ການແຂ່ງຂັນກິລາລອຍນ້ຳໃນງານກິລາແຫ່ງຊາດຄັ້ງນີ້ ດຳເນີນການແຂ່ງຂັນ 4 ວັນ, ແຕ່ວັນທີ 16 ຫາ 19 ພະຈິກ 2025 ໂດຍມີການຊິງໄຊທັງໝົດ 27 ລາຍການ, ຍິງ 12 ລາຍການ, ຊາຍ 14 ລາຍການ ແລະ ປະເພດທີມໜຶ່ງລາຍການ. ມີນັກກິລາເຂົ້າຮ່ວມ 33 ຄົນ, ຍິງ 14 ຄົນ ຈາກຫົກພາກສ່ວນຄື ນະຄອນຫຼວງວຽງຈັນເຈົ້າພາບ, ແຂວງສະຫວັນນະເຂດ, ຈຳປາສັກ, ຄຳມ່ວນ, ຫຼວງພະບາງ, ກະຊວງປ້ອງກັນຄວາມສະຫງົບ. ຜ່ານການແຂ່ງຂັນຕະຫຼອດ 4 ວັນຜ່ານມາ, ຜົນປາກົດວ່ານັກກິລາລອຍນ້ຳເຈົ້າພາບນະຄອນຫຼວງວຽງຈັນ ສາມາດຍາດໄດ້ເຖິງ 10 ຫຼຽນຄຳ, ຫົກຫຼຽນເງິນ ແລະ ຫ້າຫຼຽນທອງ, ລວມ 21 ຫຼຽນ, ເປັນອັນດັບທີໜຶ່ງ ຂອງເຈົ້າຫຼຽນຄຳ ໄດ້ເກີນເປົ້າໝາຍທີ່ວາງໄວ້. ອັນດັບທີສອງແມ່ນແຂວງສະຫວັນນະເຂດ ຍາດໄດ້ຫົກຫຼຽນຄຳ, ເກົ້າຫຼຽນເງິນ ແລະ ໜຶ່ງຫຼຽນທອງ. ອັນດັບທີສາມ ແຂວງຈຳປາສັກ ຍາດໄດ້ສາມຫຼຽນຄຳ, ຫົກຫຼຽນເງິນ ແລະ ເຈັດຫຼຽນທອງ. ອັນດັບທີສີ່ ແຂວງຄຳມ່ວນ ຍາດໄດ້ສາມຫຼຽນຄຳ, ສາມຫຼຽນເງິນ ແລະ ເຈັດຫຼຽນທອງ. ອັນດັບທີຫ້າ ກະຊວງປ້ອງກັນຄວາມສະຫງົບ ຍາດໄດ້ສາມຫຼຽນຄຳ, ສອງຫຼຽນເງິນ ແລະ ສາມຫຼຽນທອງ. ອັນດັບທີຫົກ ແຂວງຫຼວງພະບາງ ຍາດໄດ້ສອງຫຼຽນຄຳ, ໜຶ່ງຫຼຽນເງິນ ແລະ ສາມຫຼຽນທອງ. ພິທີມອບຮັບຫຼຽນລາງວັນປະເພດການແຂ່ງຂັນກິລາລອຍນ້ຳ ນະຄອນຫຼວງວຽງຈັນເກມ ໄດ້ຈັດຂຶ້ນໃນວັນທີ 19 ພະຈິກ 2025 ຢູ່ທີ່ສະລອຍນ້ຳສະໜາມກິລາແຫ່ງຊາດຫຼັກ 16 ໂດຍການເຂົ້າຮ່ວມ ແລະ ມອບຫຼຽນລາງວັນ ໂດຍທ່ານ ໂພຄຳ ໄຊຍະສອນ ຫົວໜ້າຫ້ອງວ່າການນະຄອນຫຼວງວຽງຈັນ, ທ່ານ ດາວເພັດ ອາລຸນ ຫົວໜ້າຄະນະຄຸ້ມຄອງດ່ານຂົວມິດຕະພາບໜຶ່ງ, ທ່ານ ສົມລີ ດວງພະຈັນ ຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ທ່ານ ພັນເອກ ວຽງໄຊ ທຳມະສິດ ຮອງຫົວໜ້າກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ, ທ່ານ ບຸນຍາເດດ ທອງສະຫວັນ ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງຈຳປາສັກ, ທ່ານ ອະນຸສອນ ສຸດທິວົງ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງສະຫວັນນະເຂດ, ທ່ານ ສິນນະກອນ ພົມມະສິດ ປະທານສະຫະພັນກິລາລອຍນ້ຳນະຄອນຫຼວງວຽງຈັນ, ພ້ອມດ້ວຍແຂກຖືກເຊີນ, ຄະນະນຳ, ຄູຝຶກ ແລະ ນັກກິລາ, ຕະຫຼອດຮອດກອງເຊຍແຕ່ລະພາກສ່ວນເຂົ້າຮ່ວມຢ່າງຟົດຟື້ນ. ເຊິ່ງຜົນງານແມ່ນເກີນເປົ້າເນາະ, ຖືວ່າຕັ້ງເປົ້າແມ່ນຫ້າຫຼຽນຄຳເນາະ, ຈາກຊຽງຂອງເກມຫັ້ນມາໄດ້ສີ່ຫຼຽນຄຳ, ແລ້ວເຮົາມາຕັ້ງເປົ້າມື້ນີ້ມາໄດ້ຂໍຫ້າຫຼຽນຄຳ, ແຕ່ວ່າເກີນເປົ້າເນາະ, ເກີນເປົ້າຫຼາຍ, ເຖິງໄດ້ຮອດ 10 ຫຼຽນຄຳ, ແລ້ວກໍສ້າງສະຖິຕິໃໝ່ຫຼາຍຢ່າງຂອງກິລາ, ຜ່ານມາຊຽງຂອງເກມ ແລ້ວເຮົາມາທຳລາຍຢູ່ນະຄອນຫຼວງວຽງຈັນເກມເນາະ, ຖືວ່າເປັນປະສົບຜົນສຳເລັດ ເປັນຄັ້ງປະຫວັດສາດຂອງນະຄອນຫຼວງວຽງຈັນ, ແລ້ວກໍອີກຢ່າງໜຶ່ງກໍເປັນເຈົ້າສະຕື່ມອີກ, ຮອບນີ້ເປັນເຈົ້າສະ ຖືວ່າຄອງຄອຍມານານຫຼາຍປີເນາະ, ຖືວ່າສະຫະພັນຊຸດນີ້ແມ່ນທຸ່ມເທເຫື່ອແຮງໃຈທີ່ສຸດ, ຂ້າພະເຈົ້າກໍພາກພູມໃຈເປັນຢ່າງຍິ່ງທີ່ນັກກິລານ້ອງໆເຮົາເຮັດໄດ້ຕາມເກີນຄາດໝາຍ, ເພາະວ່າຄາດໝາຍກໍເຫັນແລ້ວວ່າເຮົາເອົາເທົ່ານັ້ນພໍແລ້ວ, ແຕ່ໂອ້ ໄດ້ເກີນຄາດໝາຍ ກໍຖືເປັນສິ່ງພາກພູມໃຈ ທີ່ວ່ານັກກິລາເຮົາໄດ້ສຸມເຫື່ອແຮງໃຈແຮງກາຍເນາະ, ບໍ່ອິດບໍ່ເມື່ອຍ, ທັງໂຄດທັງຫຍັງກໍໄດ້ເອົາໃຈໃສ່ຢ່າງເຕັມທີ່, ເຊິ່ງບົດສະແດງອອກມາເຫັນວ່າພົບສົມຢ່າງຈົບງາມ. ແລ້ວແຂ່ງຄູ່ອັນຫຍຸ້ງຍາກມັນກະມີຫຼາຍໆດ້ານເນາະ, ເພາະວ່າທີ່ວ່ານັກກິລາກະຖືກຕັດຕົວໄປຍ້ອນອາຍຸບໍ່ຮອດເນາະ, ທີ່ວ່າອັນນີ້ກະເປັນເປົ້າຄວາມໝາຍຄວາມຫວັງຫຼຽນຄຳເຮົາ, ກະບໍ່ເປັນຫຍັງ ກະໄດ້ສ້າງນັກກິລາຂຶ້ນມາໃໝ່ຕື່ມ. ທ່ານ ສິນນະກອນ ພົມມະສິດ ຍັງກ່າວຂອບໃຈຕໍ່ການສະໜັບສະໜູນການຊ່ວຍເຫຼືອຈາກທຸກພາກສ່ວນ, ໂດຍສະເພາະກໍແມ່ນຄະນະນຳນະຄອນຫຼວງວຽງຈັນ ທີ່ໄດ້ຕິດຕາມຊຸກຍູ້ໃຫ້ກຳລັງໃຈສະຫະພັນ, ຄູຝຶກ ແລະ ນັກກິລາຂອງພວກເຮົາ ໃຫ້ສາມາດຍາດໄດ້ຜົນສຳເລັດເກີນເປົ້າໝາຍໃນຄັ້ງນີ້. ພ້ອມດຽວກັນນີ້ໄດ້ສູ້ຊົນຮັກສາມູນເຊື້ອນີ້ໄວ້ ແລະ ການແຂ່ງຂັນໃນຄັ້ງນີ້ ທາງສະຫະພັນຍັງໄດ້ອັດສີດນັກກິລາທີ່ສາມາດຍາດຫຼຽນໄດ້ແບບພິເສດ ເພື່ອເປັນກຳລັງແຮງ ແລະ ສ້າງແຮງບັນດານໃຈໃຫ້ນັກກິລາໄດ້ມີພະລັງສູ້ໃນການແຂ່ງຂັນຄັ້ງຕໍ່ໄປ. ທີ່ເປີດການແຂ່ງຂັນກິລາໝາກແລ່ມີຂຶ້ນໃນວັນທີ 20 ພະຈິກ 2025 ໂດຍການເຂົ້າຮ່ວມຂອງທ່ານ ສີຈັນ ຈິດຕະປັນຍາ ຫົວໜ້າກົມກິລາລະດັບສູງ ກະຊວງສຶກສາທິການ ແລະ ກິລາ, ຫົວໜ້າກຳມະການເຕັກນິກຄວບຄຸມການແຂ່ງຂັນງານມະຫະກຳກິລາແຫ່ງຊາດຄັ້ງທີ 12, ປະລິນຍາເອກ ນາງ ບົວຄຳ ທິບພະວົງ ປະທານສະຫະພັນກິລາໝາກແລ່ແຫ່ງຊາດ, ທ່ານນາງ ຈັນທາ ຫຼວງອະໄພ ຮອງຫົວໜ້າກົມກິລາມວນຊົນ, ພະລະ ແລະ ສິລະປະສຶກສາ, ທ່ານປ້າ ວຽງເງິນ ໄຂຄຳພິທູນ ປະທານທີ່ປຶກສາດ້ານການສ້າງແຜນພັດທະນາສະຫະພັນກິລາໝາກແລ່ແຫ່ງຊາດ, ພັນລະຍາທ່ານຮອງນາຍົກລັດຖະມົນຕີ, ພ້ອມດ້ວຍບັນດາທ່ານຄະນະນຳນັກກິລາ, ກຳມະການ, ຄູຝຶກ, ນັກກິລາແຕ່ລະພາກສ່ວນເຂົ້າຮ່ວມ. ໂອກາດນີ້ ທ່ານນາງ ຫຼຽນຄຳ ວິລະພັນ ປະທານສະຫະພັນກິລາໝາກແລ່ນະຄອນຫຼວງວຽງຈັນ ໄດ້ກ່າວວ່າ ປະເພດກິລາໝາກແລ່ແມ່ນກິລາພື້ນເມືອງລາວ, ແມ່ນກິລາກາຍະກຳມວນຊົນເພື່ອສຸຂະພາບ, ເພື່ອຄວາມສາມັກຄີ, ມິດຕະພາບ, ເຊິ່ງໄດ້ຕິດພັນກັບວິຖີຊີວິດຂອງປະຊາຊົນລາວບັນດາເຜົ່າມາແຕ່ດຶກດຳບັນ. ໄດ້ສືບທອດມາຈາກມູນເຊື້ອຮີດຄອງປະເພນີສິລະປະວັດທະນະທຳອັນເກົ່າແກ່ທີ່ດີງາມມາຫຼາຍເຊັ່ນຄົນ. ຜ່ານມາ, ພັກລັດຖະບານເຫັນໄດ້ຄວາມສຳຄັນຂອງກິລາໝາກແລ່ ຈຶ່ງໄດ້ບັນຈຸປະເພດກິລານີ້ເຂົ້າໃນງານແຂ່ງຂັນລະດັບຕ່າງໆ ເຊັ່ນ ງານມະຫະກຳກິລາພື້ນເມືອງທົ່ວປະເທດສອງຄັ້ງ, ງານມະຫະກຳກິລານັກຮຽນມັດທະຍົມທົ່ວປະເທດໜຶ່ງຄັ້ງ ແລະ ງານມະຫະກຳກິລາແຫ່ງຊາດຄັ້ງທີສາມ ມີນັກກິລາເຂົ້າຮ່ວມແຂ່ງຂັນ 1,250 ຄົນ, ຍິງ 514 ຄົນ, ຊິງຫຼຽນທັງໝົດ 180 ຫຼຽນ, ໃນນັ້ນຫຼຽນຄຳ 60 ຫຼຽນ, ຫຼຽນເງິນ 60 ຫຼຽນ ແລະ ຫຼຽນທອງແດງ 60 ຫຼຽນ. ນອກຈາກນັ້ນຍັງໄດ້ເຂົ້າຮ່ວມສາທິດການຫຼິ້ນສະແດງໃນວັນສຳຄັນຂອງພັກຂອງຊາດຫຼາຍກວ່າ 10 ຄັ້ງ. ທ່ານກ່າວຕື່ມວ່າ ການແຂ່ງຂັນປະເພດກິລາໝາກແລ່ຄັ້ງນີ້ ຈະກາຍເປັນສັນຍະລັກແຫ່ງຄວາມສາມັກຄີ, ມິດຕະພາບອັນເປັນປຶກແຜ່ນ ແລະ ຄວາມເປັນຈິດໜຶ່ງໃຈດຽວຂອງຄະນະນຳນັກກິລາ, ນັກກິລາຈາກ 15 ພາກສ່ວນ ຕະຫຼອດຮອດກຳມະການຕັດສິນ. ການແຂ່ງຂັນຄັ້ງນີ້ບໍ່ພຽງແຕ່ການສະແຫວງຫາໄຊຊະນະ ຫຼື ຄວາມເປັນທີໜຶ່ງເທົ່ານັ້ນ, ແຕ່ມັນຍັງມີຄວາມສຳຄັນຕື່ມອີກຄື ເພື່ອສົ່ງເສີມໃຫ້ໄວໜຸ່ມນັກສຶກສາໃຊ້ເວລາວ່າງໃຫ້ເປັນປະໂຫຍດ ແລະ ຫ່າງໄກຢາເສບຕິດ, ເພື່ອສ້າງໃຫ້ມີສຸຂະພາບແຂງແຮງ ຮ່າງກາຍ ແລະ ຈິດໃຈ, ເພື່ອຝຶກຝົນໃຫ້ນັກກິລາທຸກທ່ານມີນ້ຳໃຈນັກກິລາ, ຮູ້ແພ້, ຮູ້ຊະນະ, ຮູ້ໃຫ້ອະໄພ ແລະ ຮູ້ເຄົາລົບກົດກະຕິກາຂອງການແຂ່ງຂັນ. ພ້ອມກັນພັດທະນາວຽກງານກິລາກາຍະກຳ ເຊິ່ງເປັນໜຶ່ງໃນຫ້າຫຼັກມູນການສຶກສາແຫ່ງຊາດ ແລະ ສ້າງໃຫ້ໄດ້ນັກກິລາທີ່ດີເດັ່ນໃນວົງການກິລາລາວ. ດັ່ງຄຳຂວັນຂອງງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ວ່າ ສາມັກຄີ, ມີວິໄນ, ໂປ່ງໃສ, ໄດ້ພັດທະນາ. ຂໍໃຫ້ນັກກິລາທຸກທ່ານຈົ່ງໄດ້ສະແດງສັກກະຍະພາບຢ່າງເຕັມທີ່, ແຂ່ງຂັນດ້ວຍຄວາມມ່ວນຊື່ນ ແລະ ປະຕິບັດກົດກະຕິກາຢ່າງເຂັ້ມງວດ. ພ້ອມນີ້, ທີມຂ່າວໂທລະພາບນະຄອນຫຼວງວຽງຈັນ ຍັງໄດ້ສຳພາດຄູຝຶກນັກກິລາໝາກແລ່ ທ່ານນາງ ຕາ ທຳມະວົງສາ ຜູ້ຊ່ວຍຄູຝຶກນະຄອນຫຼວງວຽງຈັນ, ເຊິ່ງທ່ານໄດ້ໃຫ້ສຳພາດວ່າ ມີຄວາມຄາດຫວັງວ່າຈະພະຍາຍາມ ນັກກິລາກຽມພ້ອມທຸກທ່າ ຈະເອົາຫຼຽນຄຳມາສູ່ນະຄອນຫຼວງ ເພາະວ່າພວກເຮົາທັງນັກກິລາ ແລະ ຄູຝຶກກຽມພ້ອມໝົດແລ້ວ ຊິຂໍຫຼຽນ ຈະໃຫ້ໄດ້ຫຼຽນຄຳສາມຫຼຽນ ມາໃຫ້ນະຄອນຫຼວງ. ມີການຝຶກຊ້ອມຢູ່ໃນອັນທີ່ວ່າເປັນລະບຽບຮຽບຮ້ອຍຫັ້ນແຫຼະ ຄັນຊິເວົ້າກໍຫຼາຍ ນັກກິລາກໍຟັງຄວາມຄູຝຶກ ຕັ້ງໃຈໝົດ. ມັນມີສອງທ່າເນາະ ສອງທ່າ ແບບວ່າ ແບບສອງທ່າ ແລ້ວກໍ 10 ທ່າ ລະນັກກິລາທຸກຄົນກຽມພ້ອມ ເຂົາຕັ້ງໃຈຟັງຄວາມຄູຝຶກ ບໍ່ມີບັນຫາ ມີຄວາມສາມັກຄີຮັກແພງກັນ. ເພາະວ່ານັກກິລາເຮົາມັນບໍ່ໄດ້ມາຈາກບ່ອນດຽວ ມັນມີແຕ່ແຂວງຈຳປາສັກ ແລ້ວກໍນະຄອນຫຼວງ ແລະ ມາແຕ່ໂຮງຮຽນ ສ່ວນຫຼາຍແມ່ນມາແຕ່ບັນດາໂຮງຮຽນ ຄືວ່າໂຮງຮຽນອັນດົງຄຳຊ້າງ ແລ້ວກໍໂຮງຮຽນອັນປາກງື່ມ ແລ້ວກໍນະຄອນຫຼວງເຮົາ ມີ 18 ຄົນ ແລ້ວກໍຄູຝຶກສອງ. ກໍຂໍຝາກຄວາມຢາກໃຫ້ກອງເຊຍທຸກຄົນຫັ້ນແຫຼະ ເຊຍນະຄອນຫຼວງເຮົາ ເພາະວ່າຂໍໃຫ້ນະຄອນຫຼວງເຮົາເປັນເຈົ້າພາບເດ້ ຕ້ອງໃຫ້ໄດ້ຫຼຽນຄຳ. ຝາກຄວາມອັນເຖິງນັກກິລາເຮົາໃຫ້ມີຢູ່ໃນກົດລະບຽບກະຕິກາທີ່ວ່າເພິ່ນວາງລົງມາໃຫ້ຖືກຕ້ອງ ໃຫ້ມີຄວາມສາມັກຄີ ບໍ່ໃຫ້ມີ ໂປ່ງໃສຫັ້ນແຫຼະ ມີຄວາມສາມັກຄີ ເຮັດໃຫ້ຖືກຕ້ອງ. ໝາກເສິກໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ແມ່ນໄດ້ເລີ່ມແຂ່ງຂັນແຕ່ວັນທີ 12 ພະຈິກເປັນຕົ້ນມາ, ໄດ້ສຳເລັດລົງໃນວັນທີ 18 ພະຈິກຜ່ານມານີ້ ທີ່ສະໂມສອນໃຫຍ່ມະຫາວິທະຍາໄລແຫ່ງຊາດ, ເຊິ່ງມີແປດພາກສ່ວນເຂົ້າຮ່ວມ, ໂດຍຊິງເອົາເກົ້າຫຼຽນຄຳ. ຜ່ານການແຂ່ງຂັນປາກົດວ່ານະຄອນຫຼວງວຽງຈັນເຈົ້າພາບຄອງອັນດັບທີໜຶ່ງ ໄດ້ທັງໝົດສາມຫຼຽນຄຳ ໜຶ່ງຫຼຽນທອງ, ທີສອງ ແຂວງຈຳປາສັກໄດ້ສອງຫຼຽນຄຳ ສາມຫຼຽນເງິນ ສາມຫຼຽນທອງ, ທີສາມ ແຂວງບໍລິຄຳໄຊໄດ້ໜຶ່ງຫຼຽນຄຳ ສອງຫຼຽນເງິນ ໜຶ່ງຫຼຽນທອງ, ສ່ວນແຂວງອັດຕະປືຈັດຢູ່ອັນດັບທີສີ່ ໄດ້ໜຶ່ງຫຼຽນຄຳ ສອງຫຼຽນເງິນ, ອັນດັບທີຫ້າ ແຂວງອຸດົມໄຊໄດ້ໜຶ່ງຫຼຽນຄຳ ໜຶ່ງຫຼຽນເງິນ ໜຶ່ງຫຼຽນທອງ, ທີຫົກແມ່ນແຂວງໄຊສົມບູນໄດ້ໜຶ່ງຫຼຽນຄຳ, ພ້ອມນີ້ແຂວງຄຳມ່ວນໄດ້ໜຶ່ງຫຼຽນເງິນ ແລະ ແຂວງຫຼວງພະບາງໄດ້ຢູ່ສອງຫຼຽນທອງ. ພາຍຫຼັງຈົບການແຂ່ງຂັນກໍໄດ້ມີພິທີມອບຫຼຽນລາງວັນ ໂດຍມີປະລິນຍາເອກ ສິລິອຸດົງ ສຸນດາລາ ປະທານສະຫະພັນໝາກເສິກແຫ່ງຊາດລາວ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ. ພິທີຈັດຂຶ້ນໃນວັນທີ 20 ພະຈິກ 2025 ຢູ່ທີ່ສູນການຄ້າລາວໄອເຕັກ ນະຄອນຫຼວງວຽງຈັນ, ໂດຍໃຫ້ກຽດເຂົ້າຮ່ວມຂອງພົນໂທ ວົງສອນ ອິນປານພິມ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ການເມືອງກອງທັບ, ພົນໂທ ຫງວຽນ ເຈືອງ ຕັງ ຮອງລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ພ້ອມດ້ວຍທ່ານເອກອັກຄະລັດຖະທູດຫວຽດນາມປະຈຳລາວ, ຜູ້ຕາງໜ້າກະຊວງອຸດສາຫະກຳ ແລະ ການຄ້າລາວ-ຫວຽດນາມ, ນາຍ ແລະ ພົນທະຫານ ຕະຫຼອດຮອດບັນດາວິສາຫະກິດຫວຽດນາມ-ລາວ ແລະ ແຂກຖືກເຊີນເຂົ້າຮ່ວມ. ພົນໂທ ວົງສອນ ອິນປານພິມ ກ່າວວ່າ ງານວາງສະແດງສິນຄ້າອຸດສາຫະກຳປ້ອງກັນຊາດລາວ-ຫວຽດນາມ ເຊິ່ງນອນໃນໂອກາດທີ່ສາຍພົວພັນຮ່ວມມືຮອບດ້ານ ຄວາມສາມັກຄີແບບພິເສດລະຫວ່າງສອງພັກ, ສອງລັດ, ສອງກອງທັບ ແລະ ສອງປະຊາຊົນສອງຊາດລາວ-ຫວຽດນາມ, ພວກເຮົາໄດ້ຂະຫຍາຍຕົວຢ່າງກວ້າງຂວາງ, ກ້າວເຂົ້າສູ່ລວງເລິກໃນທຸກຂະແໜງການ ແລະ ທຸກດ້ານດ້ວຍຄຸນນະພາບໃໝ່. ຕາມແນວທາງປ່ຽນແປງໃໝ່ຂອງແຕ່ລະປະເທດ, ລາວ-ຫວຽດນາມ ແມ່ນສອງປະເທດອ້າຍນ້ອງທີ່ມີຊາຍແດນຕິດຈອດກັນ, ເຄີຍຕົກຢູ່ໃນຊະຕາກຳອັນດຽວກັນ ແລະ ໄດ້ສາມັກຄີຊ່ວຍເຫຼືອເຊິ່ງກັນແລະກັນ, ຮ່ວມເປັນຮ່ວມຕາຍ, ຮ່ວມທຸກຮ່ວມສຸກ, ເຂົ້າເມັດຮັກ, ຜັກເສັ້ນດຽວກໍແບ່ງກັນກິນ, ຮ່ວມກັນສູ້ຮົບຢູ່ໃນຄຸ້ມຄອງດຽວກັນ. ເວົ້າໄດ້ວ່າບໍ່ມີແບບຢ່າງໃດໆໃນໂລກທີ່ຈະແໜ້ນແຟ້ນເທົ່າກັບນ້ຳໃຈສາມັກຄີພິເສດລາວ-ຫວຽດນາມ, ຫວຽດນາມ-ລາວ, ເຊິ່ງງານດັ່ງກ່າວຈະດຳເນີນເປັນເວລາ 3 ວັນ, ກໍຄືວັນທີ 20 ຫາວັນທີ 23 ພະຈິກ 2025, ມີສິນຄ້ານຳມາວາງສະແດງຫຼາຍປະເພດ, ທັງເຄື່ອງຈັກ, ອຸປະກອນອຸດສາຫະກຳ, ອາຫານເຄື່ອງດື່ມ, ສຸຂະພາບ, ຜະລິດຕະພັນກະສິກຳ, ແຜ່ນແພ, ເຕັກໂນໂລຊີ, ຫຸ່ນຍົນ, ກົນຈັກ, ຖືເປັນໂອກາດສຳລັບທຸລະກິດໃນການສຳຫຼວດຕະຫຼາດໃໝ່ ແລະ ຂະຫຍາຍໂອກາດທາງການຄ້າ, ເປັນໂອກາດດີໃນການຮຽນຮູ້ຮູ້ຈັກວັດທະນະທຳ, ເສີມສ້າງຄວາມສຳພັນພິເສດລາວ-ຫວຽດນາມໄປພ້ອມໆກັນ. ໃນຕອນຄ່ຳຂອງວັນທີ 19 ພະຈິກ 2025, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ທັງເປັນປະທານຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ນະຄອນຫຼວງວຽງຈັນເກມ 2025 ພ້ອມດ້ວຍຄະນະ ໄດ້ສືບຕໍ່ລົງພົບປະຢ້ຽມຢາມ ເພື່ອຢື້ຢາມຖາມຂ່າວການກິນຢູ່ພັກເຊົາ, ການອຳນວຍຄວາມສະດວກ ແລະ ຖາມເຖິງຂໍ້ຫຍຸ້ງຍາກ ແລະ ຂໍ້ສະເໜີຕໍ່ຄະນະຮັບຜິດຊອບ, ຄູຝຶກ ແລະ ນັກກິລາຈາກແຂວງຈຳປາສັກ ແລະ ແຂວງອຸດົມໄຊ ທີ່ມາເຂົ້າຮ່ວມໃນການແຂ່ງຂັນກິລາ, ໂດຍໄດ້ມາພັກເຊົາຢູ່ສູນ ແລະ ສະຖານທີ່ພັກເຊົາທີ່ທາງຄະນະຮັບຜິດຊອບນະຄອນຫຼວງວຽງຈັນໄດ້ຈັດກຽມໄວ້ໃຫ້. ໃນນີ້ແຂວງຈຳປາສັກນຳໂດຍທ່ານ ວຽງນະຄອນ ບົວລະພັນ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ສົ່ງຄະນະນຳ, ຄູຝຶກ ແລະ ນັກກິລາເຂົ້າຮ່ວມ 552 ທ່ານ, ຍິງ 160 ທ່ານ, ເຂົ້າຮ່ວມແຂ່ງຂັນ 26 ປະເພດກິລາ, ໂດຍໄດ້ພັກເຊົາໃນແປດສູນ. ສຳລັບແຂວງອຸດົມໄຊນຳໂດຍທ່ານ ສີທອງ ທັນຂັນຕີ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ສົ່ງຄະນະນຳ, ຄູຝຶກ ແລະ ນັກກິລາເຂົ້າຮ່ວມ 230 ທ່ານ, ຍິງ 53 ທ່ານ, ເຂົ້າຮ່ວມແຂ່ງຂັນ 15 ປະເພດກິລາ, ໂດຍພັກຢູ່ສອງສູນ ເປັນໂຮງແຮມ ແລະ ເຮືອນພັກ. ການລົງພົບປະຢ້ຽມຢາມຄັ້ງນີ້, ຄະນະຮັບຜິດຊອບ, ຄູຝຶກ ແລະ ນັກກິລາຂອງທັງສອງແຂວງໄດ້ກ່າວຂອບໃຈຕໍ່ການຕ້ອນຮັບເປັນຢ່າງດີຂອງຄະນະຮັບຜິດຊອບນະຄອນຫຼວງວຽງຈັນ, ເຊິ່ງມີຄວາມສະດວກສະບາຍ, ມີຄວາມສະຫງົບປອດໄພ ແລະ ເປັນລະບຽບຮຽບຮ້ອຍດີ. ການກິນຢູ່ແມ່ນສະດວກ, ທີ່ພັກສະອາດ ແລະ ໄດ້ຮັບການຊ່ວຍເຫຼືອເປັນຢ່າງດີໃນທຸກດ້ານ. ໃນໂອກາດນີ້, ທ່ານ ອາດສະພັງທອງ ສີພັນດອນ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະຮັບຜິດຊອບ, ຄູຝຶກ ແລະ ນັກກິລາຂອງທັງສອງແຂວງ ທີ່ໄດ້ເຂົ້າຮ່ວມໃນການແຂ່ງຂັນຄັ້ງນີ້ ແລະ ໄດ້ໃຫ້ກຳລັງໃຈເພື່ອໃຫ້ຄະນະບັນລຸຜົນສຳເລັດໃນການເຂົ້າຮ່ວມແຂ່ງຂັນນະຄອນຫຼວງວຽງຈັນເກມ 2025. ໃນຕອນທ້າຍ, ທ່ານເຈົ້າຄອງນະຄອນຫຼວງວຽງຈັນ ທັງເປັນປະທານຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ນະຄອນຫຼວງວຽງຈັນເກມ 2025 ພ້ອມດ້ວຍຄະນະ ຍັງໄດ້ມອບນ້ຳດື່ມ ແລະ ເຄື່ອງບໍລິໂພກຈຳນວນໜຶ່ງ ແກ່ຜູ້ຮັບຜິດຊອບ, ຄູຝຶກ ແລະ ນັກກິລາ ຈາກແຂວງຈຳປາສັກ ແລະ ແຂວງອຸດົມໄຊອີກດ້ວຍ. ການແຂ່ງຂັນກິລາບານບ້ວງ 5x5 ທີມຊາຍ ໄດ້ມີຂຶ້ນໃນວັນທີ 19 ພະຈິກ 2025 ທີ່ເດີ່ນກິລາບານບ້ວງ ມະຫາວິທະຍາໄລແຫ່ງຊາດ ວິທະຍາເຂດດົງໂດກ. ໃນການແຂ່ງຂັນຄັ້ງນີ້ແມ່ນເປັນຮອບທຳອິດຂອງການແຂ່ງຂັນ, ເຊິ່ງເປັນການພົບກັນລະຫວ່າງບານບ້ວງ 5x5 ທີມຊາຍ ນະຄອນຫຼວງວຽງຈັນເຈົ້າພາບພົບກັບຈຳປາສັກ, ເຊິ່ງວ່ານຳພານັກກິລາເຂົ້າຮ່ວມແຂ່ງຂັນທັງໝົດ 11 ຄົນ, ຄູຝຶກໜຶ່ງຄົນ, ຜູ້ຊ່ວຍຄູຝຶກໜຶ່ງຄົນ, ເຊິ່ງຄູ່ນີ້ຈະແມ່ນການແຂ່ງຂັນທັງໝົດສີ່ຄິວ. ຜ່ານການແຂ່ງຂັນປາກົດວ່ານະຄອນຫຼວງວຽງຈັນເຈົ້າພາບເອົາຊະນະແຂວງຈຳປາສັກສາມຄິວ, ໃນນີ້ສະເໝີກັນໜຶ່ງຄິວ, ຄິວທີໜຶ່ງ ນະຄອນຫຼວງວຽງຈັນເອົາຊະນະຈຳປາສັກດ້ວຍຄະແນນ 18 ຫາ 9. ຄິວທີສອງ ນະຄອນຫຼວງວຽງຈັນ ແລະ ແຂວງຈຳປາສັກສະເໝີກັນ 18 ຕໍ່ 18. ຄິວທີສາມ ນະຄອນຫຼວງວຽງຈັນຊະນະຈຳປາສັກ 16 ຕໍ່ 15. ຄິວທີສີ່ ນະຄອນຫຼວງວຽງຈັນຊະນະແຂວງຈຳປາສັກ 17 ຕໍ່ 10 ຄະແນນ. ດັ່ງນັ້ນ ເຮັດໃຫ້ນະຄອນຫຼວງວຽງຈັນເຈົ້າພາບເອົາຊະນະແຂວງຈຳປາສັກດ້ວຍຄະແນນລວມທັງໝົດ 69 ຕໍ່ 51 ຄະແນນ. ໃນການພົບປະກັນຄັ້ງນີ້ແມ່ນເປັນຮອບຄັດເລືອກ ເພື່ອຄັດເລືອກເອົາທີມທີ່ຊະນະໄປແຂ່ງຂັນໃນຮອບຕໍ່ໄປ, ເຊິ່ງໃນຮອບຕໍ່ໄປແມ່ນວັນທີ 22 ພະຈິກນີ້ ຈະແມ່ນຮອບຮອງຊະນະເລີດ ແລະ ວັນທີ 23 ພະຈິກ ຈະແມ່ນຮອບຊິງຊະນະເລີດ ເປັນເຈົ້າຫຼຽນຄຳໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ກ່າວ. ກິລາເປຕັງເປັນໜຶ່ງກິລາທີ່ໄດ້ເຂົ້າຮ່ວມແຂ່ງຂັນໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ, ເຊິ່ງໄດ້ເລີ່ມແຂ່ງຂັນມາແຕ່ວັນທີ 14 ພະຈິກ 2025 ຢູ່ທີ່ສະໜາມກິລາເປຕັງແຫ່ງຊາດ ວິທະຍາເຂດດົງໂດກ ເມືອງໄຊທານີ ນະຄອນຫຼວງວຽງຈັນ. ສຳລັບໃນວັນທີ 20 ພະຈິກ ແມ່ນການແຂ່ງຂັນຮອບຄັດເລືອກຂອງຄູ່ປະສົມຊາຍໜຶ່ງ ຍິງໜຶ່ງ ຈຳນວນ 19 ທີມ, ເຊິ່ງປະກອບມີ ຫຼວງພະບາງ, ບໍລິຄຳໄຊ, ອັດຕະປື, ປກຊ, ບໍ່ແກ້ວ, ຈຳປາສັກ, ຊຽງຂວາງ, ຜົ້ງສາລີ, ຄຳມ່ວນ, ໄຊສົມບູນ, ອຸດົມໄຊ, ຫຼວງນ້ຳທາ, ໄຊຍະບູລີ, ຫົວພັນ, ສາລະວັນ, ວຽງຈັນ, ນະຄອນຫຼວງ, ສະຫວັນນະເຂດ ແລະ ປກຊ. ເຊິ່ງຜົນການແຂ່ງຂັນຊູດຕິ້ງຍິງ ຫຼຽນຄຳຕົກເປັນຂອງແຂວງຄຳມ່ວນ, ຫຼຽນເງິນນະຄອນຫຼວງວຽງຈັນ ແລະ ຫຼຽນທອງຮ່ວມແຂວງຈຳປາສັກ, ກະຊວງປ້ອງກັນຄວາມສະຫງົບ. ສຳລັບຊູດຕິ້ງຊາຍ ຫຼຽນຄຳແຂວງຄຳມ່ວນ, ຫຼຽນເງິນນະຄອນຫຼວງວຽງຈັນ ແລະ ຫຼຽນທອງຮ່ວມແຂວງຫຼວງນ້ຳທາ, ແຂວງໄຊສົມບູນ. ສ່ວນຜົນການແຂ່ງຂັນດ່ຽວຍິງ ຫຼຽນຄຳແມ່ນຕົກເປັນຂອງກະຊວງປ້ອງກັນຄວາມສະຫງົບ, ຫຼຽນເງິນແຂວງຄຳມ່ວນ, ຫຼຽນທອງແຂວງບໍ່ແກ້ວ ແລະ ແຂວງຫົວພັນ. ແລະ ຜົນການແຂ່ງຂັນເປຕັງປະເພດດ່ຽວຊາຍ ສຳລັບຫຼຽນຄຳແມ່ນຕົກເປັນຂອງນະຄອນຫຼວງວຽງຈັນ, ຫຼຽນເງິນແຂວງສະຫວັນນະເຂດ, ຫຼຽນທອງແຂວງວຽງຈັນ ແລະ ແຂວງຊຽງຂວາງ. ແລະ ມາຕິດຕາມນຳກັນຕໍ່ ສຳລັບການແຂ່ງຂັນປະເພດທີມປະສົມຊາຍໜຶ່ງຍິງໜຶ່ງ, ທີມຈາກພາກສ່ວນໃດຈະຄວ້າຫຼຽນຄຳໄປຄອງ, ທີມຂ່າວຂອງພວກເຮົາຈະມາອັບເດດໃຫ້ຊາບຕື່ມ ແລະ ຝາກເຖິງທຸກທ່ານຊ່ວຍສົ່ງກຳລັງໃຈໃຫ້ກັບທັບນັກກິລາລາວທຸກປະເພດກິລາທີ່ເຂົ້າຮ່ວມຊິງໄຊໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ນີ້ ໃຫ້ເຕັມໄປດ້ວຍບັນຍາກາດທີ່ຟົດຟື້ນມ່ວນຊື່ນ. ພິທີດັ່ງກ່າວຕາງໜ້າມອບລາງວັນໂດຍທ່ານ ມາໄລທອງ ກົມມະສິດ ລັດຖະມົນຕີກະຊວງອຸດສາຫະກຳ ແລະ ການຄ້າ, ຕາງໜ້າຮັບໂດຍທ່ານນາງ ສອຍສຸດາ ອິນເມືອງໄຊ ປະທານບໍລິສັດສວນວັດທະນະທຳຊຽງຂວັນ ຈຳກັດຜູ້ດຽວ, ມີທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ທ່ານນາງ ສອຍສຸດາ ອິນເມືອງໄຊ ໄດ້ໃຫ້ສຳພາດວ່າ, ຂ້າພະເຈົ້າມີຄວາມດີໃຈ ແລະ ພາກພູມໃຈ ທີ່ໄດ້ມີໂອກາດໄດ້ເຂົ້າມາຮ່ວມງານອັນມີຄວາມໝາຍຄວາມສຳຄັນນີ້, ໂດຍສະເພາະບໍລິສັດສວນວັດທະນະທຳຊຽງຂວັນ ຈຳກັດຜູ້ດຽວ ກໍໄດ້ເປັນບໍລິສັດໜຶ່ງທີ່ໄດ້ຮັບລາງວັນອັນຊົງກຽດໃນຄັ້ງນີ້. ເຈົ້າ, ກໍຮູ້ສຶກເປັນກຽດ ແລະ ດີໃຈຫຼາຍເນາະ ທີ່ການນຳພາກລັດໃຫ້ຄວາມໝາຍຄວາມສຳຄັນກັບທຸລະກິດຂະແໜງການທ່ອງທ່ຽວ, ການບໍລິການຂອງພວກເຮົາ. ກະທີ່ແມ່ນເພິ່ນເຫັນການພັດທະນາຂອງເຮົາ, ການຕັ້ງໃຈພັດທະນາ ແລະ ການລົງທຶນພື້ນຖານໂຄງລ່າງພັດທະນາຂັ້ນນະຄອນຫຼວງ ແລະ ກະຂົງເຂດການບໍລິການຂອງເຮົາຢ່າງຕໍ່ເນື່ອງຕະຫຼອດມາ. ມີຜົນສຳເລັດຫຼາຍດ້ານ, ໂດຍສະເພາະກໍແມ່ນວ່າເຮົາພັດທະນາແລ້ວເຮົາໄດ້ຮັບເປັນມໍລະດົກແຫ່ງຊາດ ລະດັບທ້ອງຖິ່ນຢ່າງທີໜຶ່ງຂອງນະຄອນຫຼວງວຽງຈັນ. ນອກຈາກນັ້ນແລ້ວ ເຮົາກໍໄດ້ຮັບການຕອບຮັບຈາກສັງຄົມ, ໂດຍສະເພາະກໍແມ່ນການນຳຂັ້ນສູງຫຼາຍປະເທດ ທີ່ໃຫ້ກຽດມາຢ້ຽມຢາມທ່ຽວຊົມສວນຮັກຊຽງຂວັນຂອງພວກເຮົາຢູ່ບໍ່ໄດ້ຂາດ. ປັດຈຸບັນນີ້ກໍຖືວ່າເປັນໂອກາດທີ່ດີຫຼາຍ, ນັກທ່ອງທ່ຽວເພີ່ມຂຶ້ນທຸກມື້ເນາະ, ມື້ໜຶ່ງກໍບໍ່ຫຼຸດປະມານ 1,500 ຄົນ. ເພື່ອກະກຽມຕ້ອນຮັບປີໃໝ່ສາກົນເນາະ, ທາງສວນວັດທະນະທຳຊຽງຂວັນຂອງພວກເຮົາກໍມີແຜນຈະຈັດກິດຈະກຳເປັນປະເພນີໃສ່ບາດ ແລ້ວກໍງານປະກວດໝໍແຄນປະຈຳເມືອງຫາດຊາຍຟອງ ອັນຈະຈັດໃກ້ໆນີ້. ເນື່ອງໃນໂອກາດວັນຊາດທີ 2 ທັນວາທີ່ຈະມາເຖິງນີ້, ຂ້າພະເຈົ້າໃນນາມຜູ້ອຳນວຍການບໍລິສັດສວນວັດທະນະທຳຊຽງຂວັນ ຈຳກັດຜູ້ດຽວ ຂໍອວຍພອນແດ່ການນຳພາກລັດ, ຂໍສະແດງຄວາມຮູ້ບຸນຄຸນເນາະ ທ່ານຜູ້ເສຍສະຫຼະບຸນຄຸນຕໍ່ປະເທດຊາດບ້ານເມືອງຂອງພວກເຮົາ. ໃນນາມເປັນຄົນລຸ້ນໃໝ່ ກໍຊິຕັ້ງໃຈພັດທະນາ ແລະ ຮຽນຮູ້ຕໍ່ຍອດທຸລະກິດໃຫ້ດີຂຶ້ນໄປເຈົ້າ. ພ້ອມນີ້, ທ່ານຍັງໃຫ້ຮູ້ວ່າ, ພາຍຫຼັງບໍລິສັດເຮົາໄດ້ເຂົ້າມາພັດທະນາສວນວັດທະນະທຳຊຽງຂວັນ ແມ່ນໄດ້ຮັບເປັນມໍລະດົກແຫ່ງຊາດລະດັບທ້ອງຖິ່ນແຫ່ງທຳອິດຂອງນະຄອນຫຼວງຈັນ. ພ້ອມນັ້ນ, ສວນວັດທະນະທຳຊຽງຂວັນແຫ່ງນີ້ຍັງໄດ້ຖືກບັນທຶກເຂົ້າໃນແພັກເກັດທົວຂອງນັກທ່ອງທ່ຽວທົ່ວໂລກຂອງນະຄອນຫຼວງຈັນ, ຊຶ່ງຖືວ່າໄດ້ຮັບການຕ້ອນຮັບຈາກນັກທ່ອງທ່ຽວທົ່ວໂລກ, ໂດຍສະເພາະນັກທ່ອງທ່ຽວຈີນ ແລະ ສ ເກົາຫຼີ, ຫວຽດນາມ ແລະ ຝຣັ່ງ. ນັບມື້ນັກທ່ອງທ່ຽວໄດ້ເດີນທາງມາຢ້ຽມຢາມທ່ອງທ່ຽວສວນວັດທະນະທຳຊຽງຂວັນເພີ່ມຂຶ້ນ, ເຊິ່ງຖືເປັນຄວາມພາກພູມໃຈໃນຂະແໜງການບໍລິການທ່ອງທ່ຽວ. ການແຂ່ງຂັນກິລາດຶງເຊືອກໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ໄດ້ຈັດຂຶ້ນຢູ່ທີ່ໂຮງຮຽນມັດທະຍົມສຶກສາສົມບູນວຽງຈັນ, ເຊິ່ງການແຂ່ງຂັນໃນວັນທີ 20 ພະຈິກ 2025 ແມ່ນການແຂ່ງຂັນປະເພດທີມຊາຍສີ່ຄົນ, ນ້ຳໜັກລວມບໍ່ເກີນ 300 ກິໂລ. ໃນນັ້ນມີຫ້າພາກສ່ວນເຂົ້າຮ່ວມແຂ່ງຂັນຄື ນະຄອນຫຼວງວຽງຈັນເຈົ້າພາບ, ຄຳມ່ວນ, ສະຫວັນນະເຂດ, ຫຼວງນ້ຳທາ ແລະ ກະຊວງປ້ອງກັນປະເທດ. ສຳລັບການແຂ່ງຂັນຄັ້ງນີ້ແມ່ນແຂ່ງແບບພົບກັນໝົດທຸກທີມ ແລ້ວເກັບຄະແນນເພື່ອຄັດເລືອກເອົາທີມທີ່ມີຄະແນນສູງສຸດໃນສອງທີມໄປແຂ່ງຂັນໃນຮອບຊິງຊະນະເລີດ. ທ່ານ ອຸໄທ ບັນນະວົງ ປະທານສະຫະພັນກິລາດຶງເຊືອກນະຄອນຫຼວງວຽງຈັນ ໄດ້ໃຫ້ສຳພາດວ່າ ນະຄອນຫຼວງວຽງຈັນໄດ້ສົ່ງນັກກິລາເຂົ້າຮ່ວມແຂ່ງຂັນທັງໝົດຫ້າລາຍການ, ໃນນັ້ນແຂ່ງໄປແລ້ວໜຶ່ງລາຍການຄື ປະເພດທີມຍິງແປດຄົນ, ນ້ຳໜັກລວມບໍ່ເກີນ 500 ກິໂລ, ສາມາດຍາດໄດ້ໜຶ່ງຫຼຽນເງິນ ແລະ ມື້ນີ້ເປັນການແຂ່ງຂັນປະເພດທີມຊາຍສີ່ຄົນ, ນ້ຳໜັກລວມບໍ່ເກີນ 300 ກິໂລ, ເຊິ່ງທາງສະຫະພັນໄດ້ຕັ້ງຄວາມຫວັງໄວ້ໃຫ້ໄດ້ຫຼຽນຄຳມາຄອບຄອງ. ນອກຈາກນີ້ ຍັງຈະໄດ້ແຂ່ງຂັນປະເພດທີມຍິງສີ່ຄົນ, ນ້ຳໜັກບໍ່ເກີນ 250 ກິໂລ, ທີມປະສົມຍິງຊາຍ, ຍິງສີ່ ຊາຍສີ່, ນ້ຳໜັກບໍ່ເກີນ 560 ກິໂລ ແລະ ທີມຊາຍແປດຄົນ, ນ້ຳໜັກບໍ່ເກີນ 600 ກິໂລ. ນັກກິລາດຶງເຊືອກຂອງເຮົາ ມັນເປັນກິລາທີ່ໃໝ່ເນາະ ໃໝ່ ແລະ ພວກເຮົາກໍກຽມພ້ອມມາແຕ່ເດືອນ 8 ພຸ້ນແຫຼະ. ນັກກິລາພວກເຮົາກຽມພ້ອມແຕ່ເດືອນ 8 ນັກກິລາຊາຍນີ້ມີ 10 ຍິງ 10 ລວມເປັນ 20 ຄົນ ເຊິ່ງປັດຈຸບັນພວກເຮົາມີຄວາມພ້ອມໃນການຊິງຫຼຽນ. ມື້ວານມື້ກ່ອນນີ້ກໍຖືວ່າພາດໄປແລ້ວຫຼຽນໜຶ່ງ ເຮົາໄດ້ຫຼຽນເງິນເນາະ ຫຼຽນເງິນສະເພາະຜູ້ຍິງແປດຄົນ ນ້ຳໜັກບໍ່ເກີນ 500 ກິໂລ. ດຽວນີ້ເຮົາຍັງອີກສີ່ລາຍການ ມື້ນີ້ຈະຊິງຫຼຽນຄຳລາຍການສີ່ຊາຍ ນ້ຳໜັກບໍ່ເກີນ 300 ກິໂລ. ອັນນີ້ກໍເປັນລາຍການໜຶ່ງທີ່ພວກເຮົາມີຄວາມຫວັງ ຝາກຄວາມຫວັງໄວ້ໃນຫຼຽນຄຳ ຄິດວ່າມື້ນີ້ຈະພະຍາຍາມສູ້ໃຫ້ໄດ້ຫຼຽນຄຳເນາະ. ແລ້ວຍັງອີກສາມລາຍການ ສີ່ຍິງ ນ້ຳໜັກບໍ່ເກີນ 250 ກິໂລ ແລ້ວກະປະສົມຍິງຊາຍ ຍິງສີ່ຊາຍສີ່ ນ້ຳໜັກບໍ່ເກີນ 560 ກິໂລ ແລ້ວກະທີມແປດຄົນ ນ້ຳໜັກບໍ່ເກີນ 600 ກິໂລ. ອັນນີ້ກະເປັນສີ່ລາຍການທີ່ພວກເຮົາມີຄວາມຫວັງຫຼຽນສູງເນາະ ຫຼຽນສູງ. ສະນັ້ນກະເຊີນຊວນບັນດາທ່ານຜູ້ທີ່ມັກຮັກນັກກິລາດຶງເຊືອກ ເຊີນມາຊົມເນາະ ໃຫ້ສະໜັບສະໜູນແກ່ພວກເຮົາ. ຜ່ານມາພວກເຮົາກໍໄດ້ສະໜັບສະໜູນຈາກກອງຄຸ້ມຄອງພາຫະນະຂອງນະຄອນຫຼວງພວກເຮົາ ຈຳນວນ 30 ລ້ານ ແລ້ວກໍໂຮງຮຽນ VIS ເນາະ ໂຮງຮຽນ VIS ຈາກນະຄອນຫຼວງນີ້ 1,000 ຫຼຽນເນາະ. ຈາກນັ້ນກໍສະຫະພັນດຶງເຊືອກນະຄອນຫຼວງເຮົາຈຳນວນໜຶ່ງເນາະ. ນອກຈາກນັ້ນກໍຍັງມີການສະໜັບສະໜູນຈາກນະຄອນຫຼວງ. ອັນກິລາດຶງເຊືອກເປັນກິລາໃໝ່ເນາະ ແຕ່ສຳລັບອັນດຶງເຊືອກສາກົນນີ້ເນາະ ແຕ່ວ່າຄັນດຶງເຊືອກມວນຊົນນີ້ມັນມີມາແຕ່ດົນແລ້ວເນາະ. ສຳລັບດຶງເຊືອກສາກົນນີ້ ພວກເຮົາກໍແຂ່ງໄປກັບ ແຂ່ງໄປກັບ ໄລ່ຄະແນນ ແລະ ຊະນະເທື່ອໜຶ່ງກໍໄດ້ຄະແນນໜຶ່ງ ແຕ່ຖ້າສອງເທື່ອເສຍ 0 ກໍໄດ້ 0 ຄະແນນ ໄດ້ສອງເທື່ອກໍໄດ້ 3 ນະ. ຖ້າແຂ່ງລັກສະນະ 2 ໃນ 3 2 ໃນ 3 ກໍໄລ່ເປັນຄະແນນ ຖ້າຊະນະສອງເທື່ອ ເຈົ້າກໍໄດ້ 2 ຄະແນນ ຊະນະໜຶ່ງເທື່ອກໍໄດ້ 1 ຄະແນນເນາະ. ສຳລັບຜົນການແຂ່ງຂັນຄັ້ງນີ້ ຜົນປາກົດວ່າ ທີມນັກກິລາດຶງເຊືອກນະຄອນຫຼວງວຽງຈັນ ຍາດໄດ້ຫຼຽນຄຳໄປຄອງ, ສ່ວນຫຼຽນເງິນແມ່ນເປັນຂອງກະຊວງປ້ອງກັນປະເທດ ແລະ ຫຼຽນທອງແມ່ນແຂວງອັດຕະປື. ສະເພາະການແຂ່ງຂັນກິລາດຶງເຊືອກແມ່ນຈະແຂ່ງຂັນເປັນເວລາ 5 ວັນ, ນັບແຕ່ວັນທີ 19 ຫາ 23 ພະຈິກ 2025 ນີ້. ການແຂ່ງຂັນບານເຕະຊາຍໃນງານມະຫະກຳກິລາຄັ້ງທີ 12 ນະຄອນຫຼວງວຽງຈັນເກມ 2025 ຮອບແປດທີມສຸດທ້າຍ ແຂ່ງຂັນໃນວັນທີ 20 ພະຈິກຜ່ານມາ, ໂດຍໄດ້ແຂ່ງພ້ອມກັນທັງສີ່ສະໜາມ, ໂດຍຄູ່ທີໜຶ່ງ ແຂ່ງຢູ່ສະໜາມກິລາແຫ່ງຊາດຫຼັກ 16 ສະໜາມນອກ ເຈົ້າພາບນະຄອນຫຼວງວຽງຈັນ ພົບກັບແຂວງເຊກອງ, ເຊິ່ງຄູ່ນີ້ເປັນທາງເຈົ້າພາບນະຄອນຫຼວງວຽງຈັນ ເກມເໜືອກວ່າ ສາມາດເອົາຊະນະເຊກອງໄປໄດ້ 1 ຕໍ່ 0 ຜ່ານເຂົ້າຮອບສີ່ທີມສຸດທ້າຍ. ຄູ່ທີສອງ ແຂ່ງຂັນກັນຢູ່ສະໜາມກອງທັບຫຼັກ 5 ທີມກະຊວງປ້ອງກັນຄວາມສະຫງົບ ຫຼື ປກສ ເອົາຊະນະແຂວງຫຼວງນ້ຳທາໄປໄດ້ 2 ຕໍ່ 0 ຜ່ານເຂົ້າຮອບໄປພົບກັບນະຄອນຫຼວງວຽງຈັນເຈົ້າພາບ. ສ່ວນຄູ່ທີສາມ ແຂ່ງຂັນຢູ່ສະໜາມລານຊ້າງ ບ້ານໜອງໄຮ ເມືອງຫາດຊາຍຟອງ, ແຂວງອັດຕະປືຊະນະແຂວງອຸດົມໄຊແບບຂາດລອຍ 3 ຕໍ່ 0 ເຂົ້າຮອບສີ່ທີມສຸດທ້າຍ ໄປພົບກັບແຂວງຄຳມ່ວນ ທີ່ຊະນະແຂວງຈຳປາສັກ ດ້ວຍການດວນຈຸດໂທດແບບພິກລັອກ 3 ຕໍ່ 2 ປະຕູ. ໂດຍຄູ່ນີ້ແຂ່ງຂັນຢູ່ສະໜາມກາງ ມຊ ເປັນອີກຄູ່ທີ່ດຸເດືອດ ແລະ ລຸ້ນກັນຢ່າງມັນ, ໂດຍແຂ່ງຂັນຈົບ 90 ນາທີ ສະເໝີ 1 ຕໍ່ 1 ຕ້ອງໄປດວນຈຸດໂທດ, ແຕ່ແຂວງຄຳມ່ວນເຮັດໄດ້ດີກວ່າ ຊະນະແຂວງຈຳປາສັກໄປ 3 ປະຕູຕໍ່ 2. ຈາກຜົນງານຂອງນັກຮັບແຂວງຄຳມ່ວນ ຊ່ວຍເຊບສາມປະຕູ ພາແຂວງຄຳມ່ວນພິກລັອກຜ່ານເຂົ້າຮອບສີ່ທີມສຸດທ້າຍ. ຫຼັງຈາກຜົນການແຂ່ງຂັນໄດ້ສີ່ທີມຜ່ານເຂົ້າຮອບ, ແຟນບານ ແລະ ນັກວິເຄາະຫຼາຍທ່ານກໍຍົກໃຫ້ທີມເຈົ້າພາບນະຄອນຫຼວງວຽງຈັນເປັນເຕັງແຊ້ມໃນລາຍການນີ້, ໂດຍສະເພາະທາງຄະນະສະຫະພັນບານເຕະນະຄອນຫຼວງວຽງຈັນ, ທ່ານ ບຸນມີ ຫຼ່ຽມໄຊຍະຈັກ ຮອງປະທານສະຫະພັນຜູ້ຊີ້ນຳກິລາບານເຕະຊາຍ ກໍໄດ້ໃຫ້ສຳພາດເຖິງສະຖານະການໃນປັດຈຸບັນວ່າ ທີມນະຄອນຫຼວງວຽງຈັນຕ້ອງໄດ້ນຳເອົາຄວາມຜິດພາດນັດຜ່ານມາໄປປັບປຸງເກມການຫຼິ້ນຫຼາຍຢ່າງເພີ່ມຕື່ມ ແລະ ບໍ່ປະໝາດເດັດຂາດໃນຮອບຕໍ່ໄປ. ເຈົ້າ ສະບາຍດີເນາະ, ຂ້າພະເຈົ້າທ່ານ ບຸນມີ ຫຼ່ຽມໄຊຍະຈັກ ຮອງປະທານສະຫະພັນບານເຕະນະຄອນຫຼວງເນາະ, ຊີ້ນຳບານເຕະ. ໃນມື້ນີ້ພວກເຮົາກະຖືວ່າພາກພູມໃຈຫຼາຍ ທີ່ວ່າພວກເຮົາໄດ້ເຂົ້າຮອບສີ່ທີມແລ້ວເນາະ, ເຊິ່ງນະຄອນຫຼວງເຮົາເຈີກັບແຂວງເຊກອງ, ແຕ່ວ່າເກມກະຄູ່ຄີສູສີເນາະ, ຊະນະກະບໍ່ເຖິງວ່າຂາດລອຍ 1 ປະຕູຕໍ່ 0 ກະລຸ້ນເຕັມທີ່ເນາະເຈົ້າ. ໃນມື້ນີ້ຕາມເປົ້າໝາຍເຮົາກະຄິດວ່າຈະຊະນະຫຼາຍກວ່ານີ້, ແຕ່ວ່າກະຖືວ່າຫຼຸດເປົ້າໝາຍຢູ່ໜ້ອຍໜຶ່ງເນາະ, ເພາະວ່າມັນກະໄລຍະຜ່ານມາພວກເຮົາກະຊ້ອມແຕ່ເດີ່ນຫຍ້າທຽມ ແລ້ວກະເຕະແຕ່ເດີ່ນຫຍ້າທຽມ, ມື້ນີ້ມາເຈີເດີ່ນຫຍ້າແທ້ກະຢາກມີຜິດພາດຢູ່ໜ້ອຍໜຶ່ງເນາະ, ແຕ່ກະຊິໄດ້ກັບໄປປັບປຸງແກ້ໄຂໃນຈຸດທີ່ມັນບົກຜ່ອງເນາະ, ທີ່ວ່າພວກເຮົາຕໍ່ໄປກະຊິໄດ້ເຕະເດີ່ນຫຍ້າແທ້ແລ້ວບາດນີ້ເນາະ, ຊິບໍ່ໄດ້ໃຊ້ຫຍ້າທຽມລະ. ໃນຕອນນີ້ເນາະ ເຂົ້າມາຮອບສີ່ທີມແລ້ວ ແຕ່ລະທີມກະປະໝາດບໍ່ໄດ້ ເພາະວ່າຮອບນີ້ກະເປັນຮອບເລິກເນາະ, ກະທາງພວກເຮົາກະ ທີມຂອງນະຄອນຫຼວງຂອງພວກເຮົາກະມີຄວາມພ້ອມເນາະ, ກະຖືວ່າເຕັມຮ້ອຍ, ແຕ່ວ່າເຮົາບໍ່ປະໝາດຄູ່ຕໍ່ສູ້ ເພາະວ່າຄູ່ຕໍ່ສູ້ກະເຮັດວຽກບ້ານມາໄດ້ດີເນາະ. ກ່ອນຊິມາເຖິງຮອບສີ່ທີມນີ້ກະບໍ່ແມ່ນເລື່ອງທຳມະດາເນາະ, ເພາະສະນັ້ນແຫຼະ ທຸກສິ່ງທຸກຢ່າງພວກເຮົາຊິໄດ້ໄປປຶກສາກັບຄະນະຄູຝຶກ ແລະກະນັກກິລາ ບໍ່ໃຫ້ປະໝາດໃນການລົງແຂ່ງແຕ່ລະນັດ ເຮັດເຕັມທີ່ເນາະ. ມີແຕ່ເຮົາຢາກຂໍໃຫ້ພີ່ນ້ອງປະຊາຊົນນະຄອນຫຼວງ, ການນຳນະຄອນຫຼວງ, ພາກສ່ວນທີ່ກ່ຽວຂ້ອງ, ມັນເປັນຮອບເລິກແລ້ວເນາະ, ກະເປັນຮອບສີ່ທີມແລ້ວ, ຢາກຝາກຕິດຕາມມາຊົມມາເຊຍໃນນາມເຮົາເປັນເຈົ້າພາບເນາະ, ກະຢາກໃຫ້ມັນຄຶກຄື້ນ, ໃຫ້ມີຂະບວນການຟົດຟື້ນ ແລ້ວກະໃຫ້ມັນເຕັມໄປດ້ວຍກອງເຊຍ ທີ່ວ່າແນມໄປທາງໃດກະເຫັນກອງເຊຍນະຄອນຫຼວງຂອງພວກເຮົາ, ເຮັດໃຫ້ກຳລັງໃຈຂອງນັກກິລາ ແລະ ຄູຝຶກຄະນະພວກເຮົາໃຫ້ມີກຳລັງໃຈຂຶ້ນຕື່ມເນາະເຈົ້າ. ຂ້າພະເຈົ້າຊື່ ແກ້ວ ວຽງເພັດ ລິດທິເດດ ນັກກິລາຂອງນະຄອນຫຼວງວຽງຈັນ. ສຳລັບເກມມື້ນີ້ກະເປັນເກມທີ່ຍາກເນາະ, ເພາະວ່າເປັນຮອບນັອກເອົາ ເປັນຮອບແປດທີມ, ເຊິ່ງທັງສອງທີມກະພະຍາຍາມໃນການທີ່ຢາກຈະຜ່ານເຂົ້າຮອບຕໍ່ໄປເນາະ ເພື່ອໄຊຊະນະ ແລ້ວກະເພື່ອເປັນແຊ້ມຊີ້ນະ. ກະຖືວ່າເປັນເກມທີ່ຍາກ ອຶດອັດເນາະ, ທັງສອງທີມກະຫຼິ້ນໃນແທັກຕິກຂອງຕົວເອງຊີ້ນະ, ແຕ່ວ່າກະດີໃຈທີ່ເຮົາຊະນະໄດ້ຊີ້ນະ. ບໍ່ມີຄວາມຫຍຸ້ງຍາກຫຍັງກ່ຽວກັບສະໜາມດ້ວຍ ເພາະວ່າສະໜາມຫຼັກ 16 ກະຫຼາຍຄົນກະໄດ້ມາຊ້ອມມາແຂ່ງຂັນຄືກັນ. ເຮົາກະພະຍາຍາມຊ້ອມກ່ຽວກັບເລື່ອງການຍິງປະຕູເນາະ, ແຕ່ວ່າມາຄູ່ຕໍ່ສູ້ກະມີແທັກຕິກຂອງເຂົາໃນການຮັບຊີ້ນະ, ເຊິ່ງເຂົາເຈົ້າກະເຮັດວຽກໄດ້ດີຫຼາຍຊີ້ນະ. ແຕ່ເຮົາກະຕ້ອງພະຍາຍາມຄິດຄົ້ນຮູບແບບໃນການທີ່ເຮົາຈະເອົາຊະນະຄືກັນຊີ້ນະ. ມີຄວາມໝັ້ນໃຈເພີ່ມຂຶ້ນຫຼາຍເນາະ ທັງນັກກິລາຂອງເຮົາທຸກຄົນ, ເພາະວ່າໄປຮອດຮອບສີ່ທີມນະ ເຮົາບໍ່ສາມາດເລືອກທີມໄດ້ແລ້ວເນາະ. ພົບກັບໃຜເຮົາກະຕ້ອງໄດ້ແຂ່ງຊີ້ນະ ເພື່ອເປົ້າໝາຍນັ້ນຄືແຊ້ມຂອງເຮົາ. ກະຢາກເຊີນຊວນແຟນບານຊາວນະຄອນຫຼວງ ແລ້ວກະທາງແຂວງດ້ວຍເນາະ ມາຮ່ວມເຊຍຮ່ວມຊົມ ເປັນກຳລັງໃຈກັບນັກກິລາສຳລັບນະຄອນຫຼວງວຽງຈັນເກມ. ສຳລັບຮອບຕໍ່ໄປ ຮອບສີ່ທີມສຸດທ້າຍ ຫຼື ຮອບຮອງຊະນະເລີດ ແມ່ນຈະຈັດຂຶ້ນໃນວັນທີ 22 ພະຈິກ ເລີ່ມແຕ່ເວລາ 14 ໂມງ 30 ນາທີເປັນຕົ້ນໄປ ຢູ່ສະໜາມກິລາຫຼັກ 16. ນະຄອນຫຼວງວຽງຈັນເຈົ້າພາບຈະພົບກັບ ປກສ ແຂ່ງສະໜາມນອກ, ສ່ວນຄູ່ແຂວງຄຳມ່ວນພົບກັບແຂວງອັດຕະປື ແຂ່ງຂັນຢູ່ສະໜາມໃນ. ສ່ວນບານເຕະຍິງກໍໄດ້ຄູ່ຊິງຫຼຽນຄຳເປັນທີ່ຮຽບຮ້ອຍ ຫຼັງຈາກຈົບຮອບເກັບຄະແນນ ເຈົ້າພາບນະຄອນຫຼວງວຽງຈັນເປັນອັນດັບໜຶ່ງ ມີ 12 ຄະແນນ ໄປຊິງຫຼຽນຄຳກັບແຂວງໄຊຍະບູລີ ທີ່ຢູ່ອັນດັບສອງ ມີ 6 ຄະແນນເທົ່າກັບແຂວງຈຳປາສັກ ແລະ ແຂວງສາລະວັນ. ແຕ່ລູກໄດ້ເສຍດີກວ່າ ຈຶ່ງໄດ້ສິດເຂົ້າໄປຊິງຊະນະເລີດ, ສ່ວນແຂວງຈຳປາສັກໄດ້ອັນດັບທີ 3 ໄດ້ຮັບຫຼຽນທອງທີ່ ຈັນ. ການແຂ່ງຂັນກິລາເຕັ້ນໄດ້ຈັດຂຶ້ນໃນລະຫວ່າງວັນທີ 19 ຫາ 20 ພະຈິກ 2025 ຢູ່ທີ່ສູນການຄ້າວຽງຈັນເຊັນເຕີ, ເຊິ່ງມີທັງໝົດຫ້າທີມເຂົ້າຮ່ວມແຂ່ງຂັນຄື ນະຄອນຫຼວງວຽງຈັນ, ແຂວງວຽງຈັນ, ບໍ່ແກ້ວ, ຄຳມ່ວນ ແລະ ແຂວງສະຫວັນນະເຂດ. ເຊິ່ງການແຂ່ງຂັນປະກອບມີສາມລາຍການ, ຊິງສາມຫຼຽນຄຳ, ສາມຫຼຽນເງິນ ແລະ ຫົກຫຼຽນທອງແດງຄື ແຂ່ງຂັນປະເພດດ່ຽວຊາຍ ເບຣກກິ້ງ 1 ຕໍ່ 1, ແຂ່ງຂັນປະເພດຄູ່ປະສົມຍິງຊາຍ ຮິບຮອບດັບເບິ້ ແລະ ແຂ່ງຂັນປະເພດທີມປະສົມຍິງສີ່ຊາຍສາມ ຮິບຮອບທີມ. ທ່ານ ວິສຸລິນ ນາມມົນຕີ ປະທານສະຫະພັນກິລາເຕັ້ນນະຄອນຫຼວງວຽງຈັນ ໄດ້ໃຫ້ສຳພາດວ່າ ທາງສະຫະພັນພວກເຮົາໄດ້ກະກຽມຄວາມພ້ອມມາແຕ່ຕົ້ນປີ 2025 ພາຍຫຼັງທີ່ຄະນະກຳມະການກິລາແຫ່ງຊາດ ກໍຄືນະຄອນຫຼວງວຽງຈັນ ໄດ້ຮັບຮອງເອົາກິລາເຕັ້ນເຂົ້າໃນການແຂ່ງຂັນໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ພວກເຮົາກໍໄດ້ມີການແຕ່ງຕັ້ງ ແລະ ແບ່ງງານໃຫ້ກັບຄູຝຶກ ແລະ ນັກກິລາຈົນຮອດມື້ເຂົ້າຮ່ວມແຂ່ງຂັນ. ເຊິ່ງວ່າການແຂ່ງຂັນກະມີຢູ່ໃນສາມປະເພດກິລາເນາະ, ເປັນປະເພດຊາຍດ່ຽວ, ຈະເປັນປະເພດເຕັ້ນແບບເບຣກກິ້ງ ແລະກະເປັນປະເພດທີມຄູ່ປະສົມຍິງຊາຍເນາະ, ເປັນປະເພດຮິບຮອບ ແລະ ເປັນປະເພດທີມນີ້ມີເຈັດນ້ອງ ເປັນປະເພດທີມ. ເຊິ່ງວ່າຢູ່ໃນນີ້ພວກເຮົາກະໄດ້ນຳໃຊ້ທັກສະຢູ່ໃນການນຳໃຊ້ບົດເພງກິລາ ເປັນລວດລາຍ ແລະກະທ່າທາງມີຫຍັງຕ່າງໆ ເພື່ອໃຫ້ປັບຄວາມສົມດຸນຂອງຮ່າງກາຍໃຫ້ມີຄວາມສອດຄ່ອງ. ສຳລັບປະເພດທີມກະແມ່ນແຂ່ງຂັນເບິ່ງວ່າທ່າທາງຂອງທີມເປັນຈັ່ງໃດ, ມີຄວາມພ້ອມພຽງແນວໃດ. ເຊິ່ງວ່າໃນມື້ນີ້ເນາະ ມີຫ້າແຂວງພວກເຮົາໄດ້ເຂົ້າຮ່ວມນຳກັນ, ກະມີນະຄອນຫຼວງວຽງຈັນ, ມີແຂວງວຽງຈັນ, ມີແຂວງສະຫວັນນະເຂດ, ແຂວງຄຳມ່ວນ ແລະກະແຂວງບໍ່ແກ້ວ ທີ່ໄດ້ຮ່ວມແຂ່ງຂັນຊິງຫຼຽນຄຳໃນມື້ນີ້. ເຊິ່ງວ່າອີກບໍ່ພໍເທົ່າໃດນາທີນີ້ ພວກເຮົາກໍຈະໄດ້ຕິດຕາມຮັບຊົມ ແລະກະເບິ່ງຜົນຂອງການແຂ່ງຂັນໄປນຳກັນວ່າຜູ້ໃດຊິເປັນເຈົ້າຫຼຽນຄຳ. ສຳລັບສະຫະພັນກິລາເຕັ້ນຂອງນະຄອນຫຼວງວຽງຈັນ ຫຼືວ່າທີມນະຄອນຫຼວງວຽງຈັນ ແມ່ນພວກເຮົາໄດ້ສົ່ງເຂົ້າທັງໝົດແມ່ນກິລາຢູ່ໃນສາມປະເພດ ແມ່ນ 12 ນ້ອງເນາະ, ລວມທັງຄູຝຶກ ແລະກະນັກກິລາ. ເຊິ່ງວ່າຢູ່ໃນນີ້ກະຄືທີ່ໄດ້ບອກໄປເນາະ, ມີຊາຍດ່ຽວແມ່ນມີສອງນ້ອງ ແລະກະມີປະເພດຄູ່ປະສົມຍິງຊາຍມີສອງນ້ອງ ແລະກະມີປະເພດທີມລວມຮິບຮອບແມ່ນມີເຈັດນ້ອງເຈົ້າ. ສຳລັບການສະໜັບສະໜູນເປັນຕົ້ນກະຜູ້ສະໜັບສະໜູນຫຼັກເນາະ ຄືທີ່ບັນດາທ່ານໄດ້ເຫັນຢູ່ໃນສື່ຂ່າວມີຫຍັງຕ່າງໆ ກະເປັນຕົ້ນມີຫຼາຍຜະລິດຕະພັນ, ແຕ່ວ່າຢູ່ໃນຂອດຂອງການຝຶກຊ້ອມນີ້ກະແມ່ນພວກເຮົາໄດ້ນຳໃຊ້ງົບປະມານຂອງສະຫະພັນທີ່ມີຄັງແຮຢູ່ແລ້ວ ເປັນການກະຕຸກຊຸກຍູ້ພາຍໃນ ແລະກະສ້າງຄວາມເຂັ້ມແຂງໃຫ້ບັນດານັກກິລາເອງ ເພື່ອທີ່ຈະສ້າງກຳລັງໃຈເຂົ້າມາສູ້ຊິງໄຊເອົາໃນມະຫະກຳກິລາແຫ່ງຊາດຄັ້ງທີ 12 ໃນມື້ນີ້ເຈົ້າ. ສະຫຼຸບຜົນການແຂ່ງຂັນກິລາເຕັ້ນໄດ້ຄື ປະເພດດ່ຽວຊາຍເບຣກກິ້ງ 1 ຕໍ່ 1 ຫຼຽນຄຳແມ່ນທີມສະຫວັນນະເຂດ, ຫຼຽນເງິນແມ່ນນະຄອນຫຼວງວຽງຈັນ ແລະ ຫຼຽນທອງແດງແມ່ນແຂວງສະຫວັນນະເຂດ ແລະ ຄຳມ່ວນ. ປະເພດເຕັ້ນຄູ່ປະສົມຍິງຊາຍ ຮິບຮອບດັບເບິ້ນ ຫຼຽນຄຳແມ່ນນະຄອນຫຼວງວຽງຈັນ, ຫຼຽນເງິນແຂວງວຽງຈັນ ແລະ ຫຼຽນທອງແດງແມ່ນແຂວງສະຫວັນນະເຂດ ແລະ ບໍ່ແກ້ວ. ສ່ວນທີມປະສົມຍິງສີ່ຊາຍສາມ ຮິບຮອບທີມ ຫຼຽນຄຳນະຄອນຫຼວງວຽງຈັນ, ຫຼຽນເງິນສະຫວັນນະເຂດ ແລະ ຫຼຽນທອງແດງແມ່ນແຂວງຄຳມ່ວນ ແລະ ແຂວງວຽງຈັນ. ການແຂ່ງຂັນກິລາເທຄວັນໂດແຂວງຄຳມ່ວນ ແມ່ນໄດ້ຕັ້ງເປົ້າໄວ້ຢູ່ທີ່ສີ່ຫຼຽນຄຳ. ຜົນການແຂ່ງຂັນ 2 ວັນທີ່ຜ່ານມາ 18 ຫາ 19 ພະຈິກ, ນັກກິລາຈາກແຂວງຄຳມ່ວນສາມາດຍາດໄດ້ແລ້ວຫ້າຫຼຽນຄຳ, ສາມຫຼຽນເງິນ ແລະ ສອງຫຼຽນທອງ. ໃນນີ້ປະເພດຫຼຽນຄຳແມ່ນໄດ້ຈາກລາຍການຟ້ອນດ່ຽວຊາຍ ທ້າວ ອະນຸພົງ ຊານິກວຽນ, ປະເພດຄູ່ຕໍ່ສູ້ຫຸ່ນນ້ຳໜັກ 43 ກິໂລ, ນາງ ນິດສະດາ ວົງພູທອນ ຫຸ່ນນ້ຳໜັກ 55 ກິໂລ, ນາງ ພອນສະຫວັນ ໄຊສະຫວັນ ຫຸ່ນນ້ຳໜັກ 72 ກິໂລ, ນາງ ທິດາສະຫວັນ ສົດທະຈິດ ແລະ ປະເພດຟ້ອນທີມສາມຄົນ ນາງ ພິມມະສອນ ສີຫາເທບ ແລະ ນາງ ປະພັດສອນ ປັນຍາສິລິ, ນາງ ຈັນດາວັນ ຄູນໄຊຍະບົວສີ. ສຳລັບຫຼຽນເງິນໄດ້ຈາກປະເພດຟ້ອນທີມຊາຍສາມຄົນ ທ້າວ ພອນປະເສີດ ສຸພາພົນ, ທ້າວ ອາມີໄຊ ສີລະຍາ, ທ້າວ ທະນູທອງ ມະນີປະກອນ. ຟ້ອນທີມປະສົມຟຣີສະຕາຍ ທ້າວ ອານຸພົງ ຊານິກວຽນ ແລະ ທ້າວ ສຸລະສິດ ຄັນທະວົງສາ ແລະ ນາງ ພິມມະສອນ ສີຫາເທບ, ນາງ ປະພັດສອນ ປັນຍາສິລິ, ນາງ ຈັນດາວັນ ຄູນໄຊຍະບົວສີ. ປະເພດຕໍ່ສູ້ຫຸ່ນນ້ຳໜັກ 45 ກິໂລ ທ້າວ ເທບອາທອນ ບໍລິບູນ ແລະ ຫຼຽນທອງ ໄດ້ຈາກປະເພດຟ້ອນຄູ່ປະສົມຍິງຊາຍ ທ້າວສຸກສະຫວັນ ອິນສີຊຽງໃໝ່, ນາງພຸດຕາວັນ ຈັນທະຄຳມະນີ ແລະ ປະເພດຕໍ່ສູ້ຮຸ່ນນ້ຳໜັກ 48 ກິໂລ ທ້າວບຸນທະວີ ຄູນມີ. ການແຂ່ງຂັນກິລາເທຄວັນໂດໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ຈະໄດ້ດຳເນີນໄປຮອດວັນທີ 21 ພະຈິກ 2025 ຈຶ່ງຈະສຳເລັດ. ເຊິ່ງແຂວງຄຳມ່ວນຍັງຈະໄດ້ສືບຕໍ່ແຂ່ງຂັນຕື່ມອີກເຈັດລາຍການຄື ປະເພດຕໍ່ສູ້ຮຸ່ນນ້ຳໜັກ 59 ກິໂລຍິງ, ຮຸ່ນນ້ຳໜັກ 63 ກິໂລຊາຍ, ຮຸ່ນນ້ຳໜັກ 78 ກິໂລຊາຍ, ຮຸ່ນນ້ຳໜັກ 51 ກິໂລຊາຍ, ຮຸ່ນນ້ຳໜັກ 59 ກິໂລຊາຍ, ຮຸ່ນນ້ຳໜັກ 68 ກິໂລຊາຍ ແລະ ຮຸ່ນນ້ຳໜັກ 73 ກິໂລຊາຍ. ການແຂ່ງຂັນກິລາເທຄວັນໂດເປັນອີກໜຶ່ງໃນ 33 ປະເພດກິລາທີ່ໄດ້ຈັດໃນການແຂ່ງຂັນໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ໂດຍຈັດຂຶ້ນເພື່ອແນໃສ່ໃຫ້ນັກກິລາທັງເຍົາວະຊົນ ແລະ ຊາວໜຸ່ມ ໄດ້ມີການຝຶກແອບຕົນເອງເພື່ອພັດທະນາຄວາມສາມາດ ໃຫ້ກາຍເປັນນັກກິລາດີເດັ່ນ ແລະ ເພື່ອສ້າງຄວາມສາມັກຄີຮັກແພງ, ແລກປ່ຽນບົດຮຽນດີລະຫວ່າງແຂວງກັບບັນດາກະຊວງ, ພ້ອມທັງເປັນການຮັດແໜ້ນຄວາມມີນ້ຳໃຈຂອງນັກກິລາ. ການແຂ່ງຂັນກິລາລົດຖີບໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ ແມ່ນໄດ້ເລີ່ມການແຂ່ງຂັນມາແຕ່ວັນທີ 17 ແລະ ໄດ້ອັດລົງດ້ວຍຜົນສຳເລັດອັນຈົບງາມໃນວັນທີ 20 ພະຈິກ 2025 ທີ່ສະໜາມເມືອງສັງທອງ, ໂດຍມີທີມນັກກິລາເຂົ້າຮ່ວມການແຂ່ງຂັນຊິງໄຊ ຍາດເອົາຫຼຽນຄຳ 11 ຫຼຽນທີ່ມາຈາກເກົ້າພາກສ່ວນ. ສະເພາະແຂວງຄຳມ່ວນ ແມ່ນໄດ້ສົ່ງນັກກິລາເຂົ້າຮ່ວມທັງໝົດ 10 ລາຍການຄື ລາຍການໄຄທີລຽມ ລົດກວັກ ໄລຍະ 30 ກິໂລແມັດຊາຍ ໂດຍເທບພະຈັນ ພັນທະວົງ ຍາດໄດ້ຫຼຽນທອງ. ລາຍການແຂ່ງຂັນຈັບເວລາຍິງໄລຍະທາງ 22 ກິໂລແມັດ ນາງໂບຕັນ ວິໄຊ ຍາດໄດ້ຫຼຽນເງິນ, ນາງຈັນຖະໜອມ ໄຊຍະຈັກ ຍາດໄດ້ຫຼຽນທອງ. ລາຍການທາງໄກ 55 ກິໂລແມັດ ບຸກຄົນຍິງລົດວິບາກ ໂດຍນາງໂບຕັນ ວິໄຊ ຍາດໄດ້ຫຼຽນທອງ. ລາຍການທາງໄກໄລຍະ 77 ກິໂລແມັດ ປະເພດລົດກວັກ ນາງໂບຕັນ ວິໄຊ ສາມາດຍາດໄດ້ຫຼຽນຄຳ. ລາຍການທາງວິບາກບຸກຄົນຊາຍ ລົດວິບາກໄລຍະ 20 ກິໂລແມັດ ໂດຍທ້າວສິດທິພົນ ສີຫາວົງ ສາມາດຍາດໄດ້ຫຼຽນຄຳ. ສະຫຼຸບຜົນການແຂ່ງຂັນກິລາລົດຖີບແຂວງຄຳມ່ວນ ສາມາດຍາດໄດ້ສອງຫຼຽນຄຳ, ໜຶ່ງຫຼຽນເງິນ ແລະ ສາມຫຼຽນທອງ. ເຊິ່ງພິທີມອບຮັບລາງວັນແມ່ນໄດ້ຈັດຂຶ້ນຢ່າງເປັນທາງການໃນຕອນເຊົ້າຂອງວັນທີ 20 ພະຈິກ 2025 ທີ່ເມືອງສັງທອງ ນະຄອນຫຼວງວຽງຈັນ. ໂດຍມີປະທານສະຫະພັນກິລາລົດຖີບແຫ່ງຊາດລາວ, ມີການນຳຄູຝຶກ ແລະ ນັກກິລາເຂົ້າຮ່ວມເປັນສັກຂີພິຍານ.